ຮຽນເຊີນຄະນະການນຳ ພ້ອມດ້ວຍປະທານຂອງພວກເຮົາເນາະ ເຊີນທາງດ້ານຊ້າຍຂອງເວທີເລີຍ ເພື່ອວ່າເປັນການປ່ອຍປ້າຍ ຫຼືວ່າປ່ອຍປຸມເປົ້າເນາະ ຂຶ້ນສູ່ທ້ອງຟ້າ ເພື່ອສະແດງເຖິງຄວາມສິລິມົງຄົນ ແລະກໍເປັນການເປີດເນາະ ການນຳໃຊ້ເສັ້ນທາງຢ່າງເປັນທາງການ. ເຈົ້າເນາະ ເຊິ່ງນຳໜ້າພາທາງໂດຍທ່ານປະລິນຍາເອກ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະການນຳ. ເຊິ່ງຂ້າພະເຈົ້າຈະນັບສົ່ງສັນຍານເນາະ ເພື່ອໃຫ້ບັນດາທ່ານໄດ້ປ່ອຍປຸມເປົ້າ ແລະກໍປ່ອຍປ້າຍຂຶ້ນສູ່ທ້ອງຟ້ານັ້ນເອງ. ແລະໃນຕອນນີ້ ຄະນະການນຳຂອງພວກເຮົາກໍພ້ອມແລ້ວເນາະ. ໜຶ່ງ ສອງ ສາມ ຂໍເຊີນປ່ອຍປຸມເປົ້າໄດ້ເນາະ. ຂໍສຽງຕົບມືໃຫ້ອີກຄັ້ງໜຶ່ງ ແລະຂໍຮຽນເຊີນທ່ານປະລິນຍາເອກ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ມາ ເອີ້ນວ່າ ລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄົນເນາະ ແລະກໍເປັນການສະແດງເຖິງຄວາມຈະເລີນ.